ຍ ສະບາຍດີພີ່ນ້ອງປ້ອງປາຍ ໄປເບິ່ງນະຄອນຫຼວງວຽງຈັນຕອນກາງຄືນນຳກັນ. ຂີ່ລົດເລາະຫຼິ້ນເດີ. ຂີ່ລົດເລາະຫຼິ້ນ ກິນລົມຊົມວິວນຳກັນ. ໃຜເຫັນແລ້ວກໍກົດຕິດຕາມແດ່ເດີ ກົດໄລກົດແຊ ບໍ່ເຖິງວ່າໄລ ບໍ່ເຖິງວ່າກົດແຊກໍໄດ້ ກົດຕິດຕາມໃຫ້ແດ່ ເປັນກຳລັງໃຈເນາະ. ຊິພາເລາະເບິ່ງນະຄອນຫຼວງນີ້ ເລາະໄປເລາະມາແຖວນີ້ແຫຼະ. ຢຸດໄຟແດງໜ້ອຍໜຶ່ງ. ໂອເຄ ໄປ ໄຟຂຽວແລ້ວ. ເລາະເບິ່ງນຳກັນເນາະ ເລາະໄປເລີຍ ຂີ່ລົດເລາະໄປທົ່ວທີບ. ນີ້ ສາວ ແຖວນີ້ແຖວອັນຖະໜົນລາດຊ້າງເນາະ ຜ່ານປະຕູໄຊມາແລ້ວ ດຽວເຮົາຊິຂີ່ໄປທາງທາດຫຼວງ ໄປແຖວທາດຫຼວງ ວ່າຕອນກາງຄືນມັນເປັນແນວໃດເນາະ. ບາງຄົນກໍບໍ່ເຄີຍມາ ບໍ່ຮູ້ວ່າຕອນກາງຄືນຊິເປັນແນວໃດ ເຫັນແຕ່ກາງເວັນແມ່ນບໍ່. ນີ້ແລ້ວເຮົາມາເບິ່ງຕອນກາງຄືນນຳກັນ. ໂຮງແຮມສຸພັດຕາ. ອັນນີ້ຜ່ານກະຊວງການເງິນ ກະຊວງການຕ່າງປະເທດ ຢູ່ຕິດໆກັນເນາະ ກະຊວງການເງິນກັບກະຊວງການຕ່າງປະເທດ. ເຮົາແລ່ນມາຖະໜົນໜອງບອນ ນີ້ເຮົາຊິຜ່ານແຖວໂຄລາວ ຕຶກໂຄລາວນະ ບໍລິສັດໂຄລາວ ແລ້ວກະພູເບ້ຍມາຍນິງ ຢູ່ບ່ອນນີ້ ທະນາຄານອິນໂດຊາຍນາ ແລ້ວກະມຸ່ງໄປໃສ່ແຖວບ່ອນຫຍັງກໍ ບໍລິສັດຫວຍອິນຊີ ບໍລິສັດຫວຍພັດທະນາລາວ ແລ້ວກະຊື່ໄປທາດຫຼວງເປະເລີຍ. ເລາະເບິ່ງຍາມແລງນຳກັນ. ຕອນນີ້ເວລາປະມານ 8 ໂມງ 8 ໂມງຍັງໜ້ອຍໜຶ່ງ ລົດກໍຊິຍັງຫຼາຍແດ່ ແຕ່ກໍເລີ່ມເບົາບາງລົງແລ້ວເນາະ. 9 ໂມງປາຍ 10 ໂມງຂຶ້ນໄປແລ້ວ ລົດກໍຊິບໍ່ຄ່ອຍຫຼາຍແລ້ວ ເພາະວ່າຕອນນີ້ຍັງຊ່ວງຫົວຄ່ຳຢູ່. ໂອ້ ບໍ່ແມ່ນ 8 ໂມງຍັງແລ້ວເນາະ ຕອນນີ້ 8 ໂມງເຄິ່ງແລ້ວເດີ ຕອນນີ້. ເອົາ ຕິດໄຟແດງໜ້ອຍໜຶ່ງ ພັກກ່ອນໜ້ອຍໜຶ່ງ. ນີ້ນະ ໄປເລີຍ ຂຽວແລ້ວ. ເວລາ 8 ໂມງເຄິ່ງ ດຽວເຮົາມຸ່ງໜ້າໄປທາງຕະຫຼາດນ້ອຍທາດຫຼວງ. ແລ້ວກະໄປສູ່ທາດຫຼວງເດີ. ຕອນກາງຄືນຖະໜົນນີ້ກະຊິບໍ່ແຈ້ງປານໃດ ທີ່ຈິງກະແຈ້ງຢູ່ໜ້ອຍໜຶ່ງເນາະ ໄຟມັນບໍ່ຮຸ່ງປານໃດ. ໄຟເຍືອງທາງກໍມີຢູ່ ແຕ່ວ່າກະພໍເຫັນ ກະຮຸ່ງ ຮຸ່ງເມືອແຫຼະເນາະ. ກ້ອງເຮົານີ້ກໍຊິບໍ່ປານໃດ ເພາະວ່າມັນເປັນກາງຄືນ ອາດຈະມືດໆມົວໆແດ່ເນາະ ມັນຜ່ານແສງ ມັນຜ່ານແກ້ວແວ່ນລົດນີ້ແດ່. ກໍເລີຍວ່າຊິໄດ້ພາບປະມານນີ້. ໂອເຄ ນີ້ ແຖວມາຮອດທາດຫຼວງແລ້ວເນາະ ບ່ອນທາງໂຄ້ງຕະຫຼາດນ້ອຍ ທາງໂຄ້ງນ້ອຍ. ດຽວເຮົາກ່ຽວໄປເບື້ອງນັ້ນໜ້ອຍໜຶ່ງ. ເຮົາຊິໄປວ່ານະ ວົງວຽນນ້ອຍໆ ບ່ອນແຈມຸມ ທາດຫຼວງສະແຄວ ບໍ່ແມ່ນທາດຫຼວງສະແຄວໄດ໋ເນາະ ທາດຫຼວງສະແຄວຢູ່ພຸ້ນ. ອັນນີ້ແມ່ນບ່ອນວົງວຽນນ້ອຍໆ ຢູ່ບ່ອນມຸມທາດຫຼວງ ເລີນພະທາດຫຼວງ. ດຽວເຮົາຈະໄປບ່ອນນີ້ໜ້ອຍໜຶ່ງ. ນີ້ຜູ້ສາວກຳລັງຢືນຖ້າລົດ ໄປບໍ່? ຊວນເຂົາໄປນຳ. ຈັ່ງໃດ ຈັ່ງໃດ ເບິ່ງມາຮອດນີ້ແລ້ວກະ ຊິໃຫ້ເບິ່ງແຕ່ຊ່ຳນີ້ກ່ອນເນາະ ເບິ່ງຫຼາຍແລ້ວຈັກໜ່ອຍ. ໂອເຄ ເອົາ ຈົບຄລິບໄປພຽງຊ່ຳນີ້ກ່ອນເດີພີ່ນ້ອງເດີ. ຝາກຕິດຕາມແດ່ເດີ ຂອບໃຈເດີ ຂອບໃຈເດີ.